ສະບາຍດີເນາະ FC ຝັ່ງລາວຝັ່ງໄທເນາະ. ອັນນີ້ກໍຄືກາເຟ ເຮົາຊິເກັບໄປສົ່ງໄປທີ່ປະເທດໄທ ແລ້ວກໍປະເທດຈີນ ຝຣັ່ງ ຫວຽດນາມ ເກົາຫຼີເນາະ. ຖືວ່າກາເຟເຮົາເປັນກາເຟທີ່ວ່າມາດຕະຖານເນາະ ເປັນກາເຟທີ່ວ່າຝຣັ່ງຊອບ ຝຣັ່ງມັກ ເປັນກາເຟທີ່ເກຣດເອ. ໝາກຂາວປີນີ້ກໍຄືໝາກຂາວໂລໜຶ່ງ 200,000 ເນາະ ໝາກແດງກໍຄືໂລລະ 20,000 ເນາະ. ເວລາວິທີເກັບຂອງເຮົາກໍຄືເກັບແບບເອົາແຕ່ໝາກແດງເນາະ ເຮົາຊິໄປອິ້ວ ເຮົາຊິໄປອິ້ວພີ່ນ້ອງ ອິ້ວແລ້ວກໍມັນຈະເປັນໝາກຂາວ ມັນຈະເປັນໝາກຂາວ ເຮົາກະມາ ເວລາເຮົາຊິສົ່ງອອກຕ່າງປະເທດ ເຮົາກະສີອີກພີ່ນ້ອງ ສີເອົາເປັນໝາກຫຼອນເນາະ ໝາກຫຼອນຕາກແຫ້ງໆເນາະ ເພາະວ່າມັນເປັນກາເຟໝາກທີ່ວ່າມາດຕະຖານເລີຍເນາະ. ອັນນີ້ກໍຄືມື້ນີ້ກໍຄືວັນທີ 18 ວັນທີ 18 ເດືອນ 11 ເນາະ. ກາເຟເຮົາກໍເລີ່ມສຸກແຮງພີ່ນ້ອງ ສຸກແຮງເນາະ. ເຮົາເກັບມານີ້ໄດ້ຫຼາຍມື້ເຕີບແລ້ວເນາະ ຖືວ່າກາເຟບ້ານເຮົາກໍໂລໜຶ່ງ 20,000 ເນາະ ໂລໜຶ່ງ 20,000 ແລ້ວ ຖືວ່າມັນຈະມີກາເຟຫຼາຍເກຣດເນາະ. ເກຣດທີໜຶ່ງກໍຄືໝາກເຫຼືອງ ເກຣດທີສອງກໍຄືໝາກຊະວາ ເກຣດທີສາມກໍຄືກາເຟກາງ ເກຣດທີສີ່ກໍຄືກາເຟໝາກແດງ ເກຣດທີຫ້າກໍຄືກາເຟ ຄັນພາສາໄທເຂົາເອີ້ນກາເຟບາຕະບາແຕະນີ້ນະ ບໍ່ຈັກກັນແຫຼະ ໂລຕາໂລແຕະນີ້ແຫຼະ. ຕັ້ງແຕ່ວ່າກາເຟເຮົາສຸກແຮງພີ່ນ້ອງເນາະ. ອັນນີ້ກໍຄືກາເຟເຮົາສົ່ງອອກໄປທີ່ຫຼາຍໆປະເທດເນາະ ແຕ່ວ່າປະເທດກຳປູເຈຍບໍ່ມີເນາະ ປະເທດກຳປູເຈຍບໍ່ໄດ້ສົ່ງໃຫ້ເນາະ ເພາະວ່າມັນບໍ່ມີໂຮງງານຢູ່ທີ່ປະເທດລາວ ບໍ່ມີໂຮງງານກຳປູເຈຍເລີຍ ມີແຕ່ໄທ ຈີນ ເກົາຫຼີ ຫວຽດນາມ ຝຣັ່ງ ຍີ່ປຸ່ນກໍມີໄດ໋ ຍີ່ປຸ່ນກໍມີ ຈີນເນາະ. ຄືວ່າລາວເຮົາສົ່ງອອກຫຼາຍປະເທດ ເພາະວ່າມັນຈະມີບໍລິສັດເນາະ ບໍລິສັດປະເທດມາຕັ້ງຢູ່ປະເທດລາວຫຼາຍ ຫຼາຍແຮງ ຈັ່ງວ່າປະເທດລາວເຮົາຈະເລີນເມືອໜ້າພີ່ນ້ອງ ມັນຊິຈະເລີນເມືອໜ້າ ປະເທດລາວເຮົາສຸດຍອດ ຈະເລີນເມືອໜ້າອີ່ຫຼີ ປະເທດລາວເຮົານີ້ ອີກປະມານ 3 ປີ ຟັນທົງໃຫ້ເລີຍວ່າກາເຟເຮົານີ້ຊິສູງ ມາດຕະຖານເນາະ ຖືວ່າຫຼາຍໆປະເທດໄດ້ກິນໄດ້ແຊບໄດ້ອະລ່ອຍເນາະ. ກາເຟລາວເຮືອງມາດຕະຖານ ແລ້ວກໍກາເຟໄທ ກາເຟໄທນີ້ຢູ່ປະເທດລາວເຮົານີ້ຫຼາຍ ແຊບເນາະ. ແລ້ວກໍປະເທດທີ່ວ່າກາເຟລາວເຮົານີ້ອັນດັບໜຶ່ງ ເກຣດເອອັນດັບໜຶ່ງ ແພງກວ່າກາເຟໄທເນາະ. ຫວັງວ່າຄົນໄທກໍຄືຊິໄດ້ກິນກາເຟລາວເຮືອງເນາະ ເພາະວ່າກາເຟລາວເຮືອງເຮົາເປັນກາເຟທີ່ມາດຕະຖານ ຕັ້ງຢູ່ໂຮງງານ ຕັ້ງຢູ່ທີ່ຫຼາຍແຫ່ງ ຫຼາຍແຫ່ງ. ມື້ນີ້ເຮົາກໍຊິມາຣີວິວເກັບກາເຟແບບໃຫ້ງາມໆ ບໍ່ໃຫ້ມັນມີໝາກລິບນຳເນາະ. ເວລາມັນມີໝາກລິບນຳນີ້ ເວລາເຮົາເກັບໝາກລິບນຳ ເວລາເຮົາອິ້ວມັນກໍບໍ່ເປັນໝາກຂາວ. ເວລາເຮົາເກັບໄວ້ນະພີ່ນ້ອງ ບ່າວສົງເກັບນີ້ປະມານ 20 ນາທີຕໍ່ກະຕ່າໃຫຍ່ນີ້ 20 ນາທີ. ຄັນມັນເປັນລາຍນີ້ 20 ນາທີເນາະ. ຫຼືວ່າທຸກຄົນເຮົາເຄີຍໄດ້ມາເກັບກາເຟແລ້ວບໍ່ເນາະ? ເກັບໄວໆ ພີ່ນ້ອງເນາະ. ຄັນເຮົາເກັບຊ້າມັນບໍ່ໄດ້ ມັນຊິບໍ່ເຖິງ ຕ້ອງໄວໆ. ເປັນຫຍັງຈັ່ງວ່າກາເຟ ຈັ່ງວ່າປະເທດກຳປູເຈຍເຮົາບໍ່ໄດ້ມາ ບໍ່ມີບໍລິສັດແຖວນີ້ ບໍ່ມີນະ. ປະເທດກຳປູເຈຍບໍ່ມີບໍລິສັດຢູ່ລາວເຮົາບໍ່ມີ ແລ້ວກໍບໍ່ເຄີຍໄດ້ຍິນເລີຍ. ມີແຕ່ໄດ້ຍິນວ່າໄທ ຈີນ ເກົາຫຼີ ຍີ່ປຸ່ນ ຫວຽດນາມເນາະ. ຈຸດຫຼັກກໍຄືລາວເຮົາສົ່ງຈີນເນາະ ຈີນເປັນຫຼັກ ກໍຄືຈີນກັບຫວຽດນາມເປັນຫຼັກ ລາວເຮົາສົ່ງ. ເພາະວ່າເປັນຫຍັງກາເຟລາວເຮົາຈັ່ງແພງ? ຍ້ອນວ່າລາວເຮົາມີລົດໄຟເນາະ ລາວເຮົາມີລົດໄຟເປັນຂອງຕົວເອງເນາະ ລົດໄຟຟ້າເປັນຂອງຕົວເອງ ແລ້ວກະສົ່ງໄປແບບບໍ່ມີກັກດ່ານ ບໍ່ມີການເກັບເງິນເກັບຄຳ ມີແຕ່ວ່າສົ່ງໄປແບບຍິງຍາວໄປເລີຍເນາະ. ຖືວ່າລົດໄຟຟ້ານີ້ມັນຈະຍິງຍາວໄປເລີຍ ແບບບໍ່ມີດ່ານໂລດນະ ແບບບໍ່ມີດ່ານ. ຖືວ່າກາເຟນີ້ແພງ ປີນີ້ໝາກແດງຟັນທົງໃຫ້ 20,000 ໝາກຂາວນີ້ຕ່ຳສຸດ 150,000 ເນາະ ຊິໄດ້ຢູ່ 200,000 ໂລໜຶ່ງ. ທຸກຄົນເຮົາເນາະ ສູ້ໆ ທຸກຄົນສູ້ໆເນາະ ສູ້ໆ ເພາະວ່າເຮົາເຮັດກາເຟເຮົາກໍຢາກໄດ້ເງິນເນາະ. ຢ່າງບໍ່ໄດ້ນີ້ ຄອບຄົວໜຶ່ງນີ້ຕ່ຳສຸດລະສາມຕົ້ນໝາກຂາວນີ້ກໍຢູ່ໄດ້ເນາະ ສາມຕົ້ນໝາກຂາວຕໍ່ 600 ລ້ານ ຕໍ່ 600 ລ້ານເນາະ. ທຸກຄົນເຮົາກໍຄືຊິຢູ່ດີມີແຮງ ຢູ່ດີກິນດີແຫຼະເນາະ ເພາະວ່າໝາກຂາວເຮົາປີນີ້ກໍແພງ ໝາກແດງເຮົາກໍແພງເນາະ. ເຮົາບໍ່ຕ້ອງແຂ່ງໃຜພີ່ນ້ອງ ເຮົາບໍ່ຕ້ອງແຂ່ງໃຜ ແຂ່ງຫຍັງແຂ່ງໄດ້ ແຂ່ງວາສະໜາເຮົາແຂ່ງບໍ່ໄດ້. ເພາະສະນັ້ນເຮົາບໍ່ຕ້ອງແຂ່ງໃຜ ເຫັນຄົນອື່ນມີເຮົາກໍບໍ່ຕ້ອງແຂ່ງໃຜ ເຮົາຢູ່ແບບພຽງພໍ ເຮົາຢູ່ແບບເຮົາເອງ ທີ່ວ່າເຮົາຢູ່ໄດ້ຫັ້ນນະ ເຮົາບໍ່ຕ້ອງແຂ່ງໃຜ ເຮົາບໍ່ຕ້ອງແຂ່ງໃຜ ບັດແຕ່ມີຄວາມສຸກພີ່ນ້ອງ ບັດແຕ່ມີຄວາມສຸກ. ຄອບຄົວມີຄວາມສຸກ ຢູ່ດີມີແຮງ ກໍຄືຂຶ້ນສະຫວັນພີ່ນ້ອງ. ຄອບຄົວທີ່ວ່າມີເງິນມີຄຳຫຼາຍ ຄັນວ່າຄອບຄົວເຮົາທີ່ບໍ່ເຂົ້າໃຈກັນ ມັນກໍບໍ່ມີຄວາມສຸກເນາະ. ຄືມື້ນີ້ເຮົາກໍມາເກັບກາເຟເນາະ ມາເກັບກາເຟເນາະ ແບບງາມໆ ມືກ້ອງເຮົາແບບ ມືກ້ອງເຮົາ ມາຊີ້ໃກ້ແດ່ ມືກ້ອງເຮົາ ມາເບິ່ງຂ້ອຍເກັບກາເຟນີ້ ນີ້ເນາະ ເກັບແບບງາມໆ ພີ່ນ້ອງ ເກັບແບບງາມໆ ໄວໆ ເນາະ. ກາເຟບ້ານເຮົາມື້ນີ້ກະໂລ 20 ພັນເດ້ 20 ພັນ ໂລ 20 ພັນ ໝາກຂາວກໍຕໍ່ 2 ແສນ ຕໍ່ 2 ແສນ ພີ່ນ້ອງ. ຫຼາຍໆຄົນກໍຄືຊິເຂົ້າໃຈວ່າກາເຟນີ້ເປັນຫຍັງຄືວ່າສົ່ງໃຫ້ຕັ້ງແຕ່ປະເທດຈີນ ປະເທດຫວຽດນາມ ປະເທດເກົາຫຼີ ອີ່ຫຍັງ ເພາະວ່າບໍລິສັດເຂົາມາຕັ້ງເດ້ ບໍລິສັດໄທມາຕັ້ງ ບໍລິສັດຈີນມາຕັ້ງ ບໍລິສັດຫວຽດນາມ ບໍລິສັດໄທໃຫຍ່ໃດ ບໍລິສັດໄທໃຫຍ່ ໃຫຍ່ ໃຫຍ່ 500 ເຮັກຕາ. ປໍ ບ່າວສົງໄປ ບ່າວສົງຈົນ ໂອ້ ບໍລິສັດໄທໃຫຍ່ດີອີ່ຫຼໍ ຢູ່ທີ່ກົງຕູນ ໂອ້ ໃຫຍ່ດີ ບໍລິສັດໄທໃຫຍ່ດີອີ່ຫຼໍ ສຸດຍອດເນາະ. ກໍຖືວ່າລາວເຮົານີ້ບໍ່ຈຳກັດເນາະ ຖ້າໃຜມີເງິນມີຄຳມາຊື້ດິນຊື້ສວນຢູ່ແຖວປະເທດລາວເຮົານີ້ກໍໄດ້ ເພາະວ່າດຽວນີ້ປະເທດລາວເຮົານີ້ ດິນສວນເຂົາເປົ່າວ່າງນີ້ຫຼາຍ ເຂົາຕ້ອງການຂາຍກໍຫຼາຍເນາະ. ຖ້າທຸກຄົນຢາກຊື້ກໍທັກມາຫາບ່າວສົງກໍໄດ້ເນາະ ບ່າວສົງກໍ ດຽວນີ້ຍັງມີດິນເປົ່າວ່າງຢູ່ປະມານ 2,000 ເຮັກຕາ ໂອ້ ຫຼາຍເນາະ. ຖືວ່າໃຜສົນໃຈກໍຕ້ອງທັກມາຫາບ່າວສົງກໍໄດ້ເນາະ. ເກັບກາເຟນີ້ກໍເກັບຫຼາຍໆຄົນນະພີ່ນ້ອງ ເກັບຫຼາຍໆຄົນເນາະ. ກໍຖືວ່າມື້ນີ້ເຮົາກໍຊິມາອັບເດດເລື່ອງກາເຟເຮົາເນາະ ວ່າລາຄາເທົ່າໃດ ສົ່ງໄປປະເທດໃດແດ່ເນາະ. ກໍຫຼາຍໆປະເທດເຮົາໄດ້ກິນກາເຟນີ້ແຊບເນາະ. ກາເຟໄທນີ້ເປັນເກຣດທີສອງຂອງກາເຟລາວເຮືອງເນາະ. ກາເຟລາວເຮືອງນີ້ແພງ ຢູ່ລາວເຮົາແພງ ຊອງໜຶ່ງນີ້ປະມານ 6,000 ແຕ່ກາເຟໄທນີ້ຊອງໜຶ່ງນີ້ 4,000 4,000. ເພາະວ່າກາເຟລາວເຮົານີ້ແຊບ ແຊບກວ່າກາເຟໄທ. ຖ້າຢູ່ໄທເຮົານີ້ໄດ້ກິນຢູ່ບໍ່ກາເຟລາວ ລາວເຮືອງ? ກໍຄືຊິໄດ້ກິນເນາະ ແພງໃດ ແພງເນາະ. ມື້ນີ້ເຮົາກໍຊິມາອັບເດດໄປນຳກັນເລີຍເນາະ. ໂອ້ ມືກ້ອງເຮົາ ນີ້ກໍຄືມືກ້ອງເລີຍເດີ ມືກ້ອງ. ໂອ້ໂຫ.